ຫຼິ້ນຮ່ອງນ້ຳ ຫຼືອີ່ຫຍັງຫັ້ນນະ ມັນຈະບໍ່ເປັນພິດຕໍ່ນ້ຳ ບໍ່ກໍ່ໃຫ້ເກີດສານພິດ. ຈະພາໄປຫຼິ້ນນ້ຳຢູ່ຫ້ອງ. ອຸ້ຍ ອູໂນ່ ອຸ້ຍ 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 ອູໂນ່ ອຸ້ຍ ອຸ້ຍ. ກະຄິດວ່າຊິມີຫັ້ນນະ ແຕ່ກະແບບບໍ່ມີເນາະ ກະຕົກມາຖືກຕົວເອງຄືເກົ່າ. ມັນສາມແລ້ວໃດ໋ ເຮົາຢ່າໃຫ້ມັນຊະນະເດັດຂາດ. ຊະນະມັນ ຊະນະມັນ. ເກມນີ້ຕ້ອງຍົກໃຫ້ເຈນີກັບໂປເຕ້ໄຟກັນ. ເຊຍເຈນີ ເຮົາຢູ່ທີມເຈເນ່ນະຮະ. ບໍ່ຈຳເປັນຕ້ອງມີທີມເນາະ ກະຢາກຢູ່ທີມໃດກະຢູ່ ເພາະວ່າເຮົາໝັ້ນໃຈໃນຕົວເອງ. ເກມນີ້ມັນເປັນເກມໃຊ້ສະໝອງ ກະຕ້ອງຮູ້ຜູ້ຊະນະຢູ່ແລ້ວ ບໍ່ໄປສູ້ກັບໃຜ. ກຽດ ມີຄົນແຂວໂປເຕ້. ສະບາຍດີ. ເຊິ່ງວ່າມື້ນີ້ທຸກຄົນເຫັນພວກເຮົາຢູ່ນຳກັນ ເຊິ່ງວ່າພວກເຮົາມີສອງຊ່ອງນຳກັນ ແລະ ມື້ນີ້ພວກເຮົາໄດ້ມາຄໍແລັບກັນ ເພາະວ່າມີສະປອນເຊີໃຫຍ່ໃຈດີເນາະ ມາສະປອນເຊີໃຫ້ຄລິບນີ້ເກີດຂຶ້ນ ເຊິ່ງມາຢູ່ກັບຊ່ອງ 12 House X V Channel. ທາດາ ເຊິ່ງວ່າຕອນນີ້ເຮົາກໍຢູ່ກັບ ສະບາຍດີ ຄົນເກັ່ງ Hi, we Jennyverse. ສະບາຍດີ ໂປເຕ້ເດີ. ສະບາຍດີ ເປີ້ນເດີ. Hi ຊື່ບຸນເດີ. ສຳລັບຜູ້ໃດທີ່ວ່າຍັງບໍ່ຮູ້ຈັກພວກເຮົາ ສາມາດໄປກົດ follow ຫຼືວ່າກົດຕິດຕາມ IG ຂອງພວກເຮົາຢູ່ຂ້າງລ່າງນີ້ໄດ້ເລີຍເດີ ເພື່ອຕິດຕາມຜົນງານຂອງພວກເຮົາຕໍ່ໄປໄດ້ເນາະທຸກຄົນ. ເຊິ່ງວ່າມື້ນີ້ສະປອນເຊີໃຫຍ່ຂອງເຮົາກໍຄືທາງ Sunlove ນັ້ນເອງທຸກຄົນ. ເຊິ່ງແບຣນ Sunlove ເນາະ ເປັນແບຣນລາວທີ່ຫາກະຜະລິດອອກມາ ໂປຣດິວສ໌ອອກມາໃນປີນີ້ເນາະ ເຊິ່ງຫາກະລອນຊ໌ໄປໃນເດືອນ 8 ນັ້ນເອງ. ເຖິງແມ້ວ່າແບຣນ Sunlove ເຮົາຈະຜະລິດຢູ່ໄທເນາະ ແຕ່ວ່າກໍເປັນແບຣນຂອງຄົນລາວທີ່ເຮົາເປັນຄົນຮ່ວມຄິດສູດ ແລ້ວກະເປັນຄົນທີ່ຊື້ສູດຟໍມູລາຄຣີມກັນແດດໂຕນີ້ມາເປັນລິຂະສິດ. ແມ່ນ ຈາກຕ່າງປະເທດ ເປັນລິຂະສິດຂອງລາວໂດຍສະເພາະເລີຍ. ແລ້ວກະຄຣີມກັນແດດ Sunlove ຫັ້ນນະ ຊັນນີ້ແນ່ນອນ ມັນມາຈາກຄຳວ່າດວງຕາເວັນ ດວງຕາເວັນ ແດດ ແດດ ເລີຟ ແມ່ນແປວ່າມັກ ຮັກ ເພື່ອແບບວ່າເຮົາໃຊ້ຄຣີມກັນແດດແລ້ວ ແດດຈະຮັກເຮົາ ບໍ່ທຳລາຍເຮົານະ. ມັນກໍເລີຍເປັນຈັ່ງຊັ້ນນັ້ນແຫຼະ. ບັດນີ້ເຮົາກໍຈະມາເບິ່ງ ເຮົາມີ Sunlove Body Sunscreen SPF 50 PA ໂຕນີ້ທຸກຄົນ ບວກສີ່ໂຕເລີຍ. ໂຕນີ້ເປັນສຳລັບທາໂຕເນາະ ແລ້ວກໍອີກໂຕໜຶ່ງແມ່ນ Sunlove Facial Sunscreen SPF 50 PA ບວກສີ່ໂຕຄືກັນ. ໂຕນີ້ເປັນສຳລັບຜິວໜ້າຂອງເຮົາ. ເຊິ່ງ Unique Selling Point ຂອງເຮົາ USP ຂອງເຮົາກໍຄືນີ້ ເບິ່ງທາງຫຼັງໄດ້ເລີຍວ່າມັນຈະມີຄຳວ່າ Reef Safe ກໍຄືເປັນມິດຕໍ່ປະກາລັງ ແລະ ເປັນມິດຕໍ່ນ້ຳເນາະ. ເວລາເຮົາລົງໄປຫຼິ້ນທະເລ ຫຼືວ່າຫຼິ້ນແມ່ນ້ຳ ຫຼິ້ນຮ່ອງນ້ຳ ຫຼືອີ່ຫຍັງຫັ້ນນະ ມັນຈະບໍ່ເປັນພິດຕໍ່ນ້ຳ ບໍ່ກໍ່ໃຫ້ເກີດສານພິດ ແລ້ວກະບໍ່ເປັນພິດຕໍ່ສັດນ້ຳພ້ອມ. ບໍ່ harmful. ແມ່ນ ແມ່ນ ບໍ່ harmful ຕົງນີ້ເລີຍ ມັນຈະດີບ່ອນນີ້ແຫຼະ. ໂອເຄ ກໍຄືໃຊ້ກັນແດດພ້ອມ ແລ້ວກະຮັກໂລກພ້ອມນະ. ວ່າຊັ້ນ. ຈະພາໄປຫຼິ້ນນ້ຳຢູ່ຫ້ອງ. ກໍວ່າຢູ່ ຫ້ອງນ້ຳ. ແຕ່ອີເຈັນມາໜ້າກູແບບໄປໄດ້. ເອີ ຫຼິ້ນຮ່ອງນ້ຳ ຫຼືອີ່ຫຍັງຫັ້ນນະ ມັນຈະບໍ່ເປັນພິດຕໍ່ນ້ຳ ບໍ່ກໍ່ໃຫ້ເກີດສານພິດ ແລ້ວກະບໍ່ເປັນພິດຕໍ່ສັດ. ຕອນຂະເຈົ້າລອນຊ໌ແມ່ນໂປເຕ້ກະໄປຊື້ມາໃຊ້ ອັນນີ້ໃຊ້ຈິງ ແລ້ວພໍດີແບບສະປອນເຊີຂະເຈົ້າເຫັນ ແບບວ່າເຫັນເຮົາໃຊ້ຫັ້ນນະ ແລ້ວແບບວ່າ ສະປອນເຊີເຂົ້ານີ້ ຂອບໃຈສະປອນເຊີຫຼາຍໆເດີ. ເຊິ່ງມື້ນີ້ເພິ່ນມີກິບເຊັດມາໃຫ້ທັງສີ່ເຊັດເລີຍເນາະ. ດຽວເຮົາມາທົວວ່າເຊັດມັນມີຫຍັງແດ່ຕໍ່ໜຶ່ງເຊັດເນາະ. ໄດ້ນະ. ອ່ະ ກ່ອງທີສາມເນາະ ເພິ່ນເລືອກເປັນກ່ອງທີສາມ. ກູຈະເອົາກ່ອງນີ້. ອຸ້ຍ. ເຊິ່ງວ່າທັງສອງໂຕນີ້ນະ ສາມາດປ້ອງກັນທັງແສງ UVA ແລະກະ UVB ໄດ້. ເຊິ່ງວ່າແສງສອງໂຕນີ້ນະ ສາມາດເຂົ້າໄປທຳລາຍເຊວຊັ້ນເລິກຂອງໜ້າເຮົາເນາະ ທັງໜ້າທັງໂຕເລີຍທຸກຄົນ. ນັ້ນຄືເຫດຜົນທີ່ວ່າເຮົາຕ້ອງທາແຂນກັບຂານຳ. ແມ່ນ ເຖິງແມ້ວ່າເຮົາຈະໃສ່ແບບເສື້ອແບບຊີ້ນະ ເສື້ອແຂນຍາວແບບຊີ້ນະ ແຕ່ວ່າ UV ສາມາດເຊາະສ່ອງທະລຸເຂົ້າໄປໄດ້ຫາຜິວໜັງຂອງເຮົາໄດ້. ສະນັ້ນແລ້ວເຮົາຕ້ອງປ້ອງກັນໄວ້ກ່ອນເນາະ ປ້ອງກັນໄວ້ດີກວ່າແກ້ເນາະ ດີກ່ອນວ່າໃຫ້ເຮົາເປັນມະເຮັງຜິວໜັງ ເປັນໂລກກ່ຽວກັບຜິວໜັງຕ່າງໆ ນຳມາມັນຈະບໍ່ດີເນາະ. ເອີ ແມ່ນລະ ດີກ່ອນໄປຮັກສາຕາມຫຼັງທຸກຄົນ. ອ່ະ ເຊິ່ງວ່າມື້ນີ້ເຮົາມາເຂົ້າຄອນເທັນເຮົາເລີຍວ່າມື້ນີ້ເຮົາຊິມາຫຼິ້ນເກມຫຍັງ ເຈນນີ້? ອ່ະ ແນ່ນອນວ່າເຮົາຫຼິ້ນ ເຮົາຈະບໍ່ຫຼິ້ນເກມທຳມະດາ. ເກມທີ່ເຮົາຈະຫຼິ້ນຄືເກມອັນດັບໜຶ່ງຂອງໂລກ ເກມທີ່ທຸກຄົນຕັດໝູ່ຕັດຄູ່ໄດ້ເລີຍ ນັ້ນກໍຄືເກມອູໂນ່. ອູໂນ່ ໂອເຄ. ກົດອູໂນ່ຂອງເຮົາເນາະ ມີຄື ພວກເຮົາຈະສາມາດບວກຊ້ອນກັນໄດ້ ກໍຄືບວກ ບວກ ຜູ້ນີ້ບວກຕໍ່ ຜູ້ຕໍ່ໄປບວກຕໍ່ໄດ້ ແລະ ຖ້າຜູ້ຕໍ່ໄປບໍ່ມີ ແມ່ນ ຕ້ານບວກໄດ້ ບໍ່ໃຫ້ກຳບວກໃບສຸດທ້າຍ. ໃບສຸດທ້າຍຫ້າມກຳບວກ. ໃບສຸດທ້າຍເຮົາຈະບໍ່ໃຫ້ກຳບວກ. ໂອເຄ. ມີໃຜຢາກເພີ່ມເຕີມຣູອີກບໍ່? ຣູມີຫຍັງອີກ? ບໍ່ມີ ລູກເຮົາຄື ມີແຕ່ສ່ຳນີ້ ຊະນະ ແລະ ກົດສຳຄັນຄືຫ້າມໃຫ້ອັນຜູ້ທາງກາງຫັ້ນນະຊະນະ. ເພື່ອ ໝັ້ນໄສ້ ແມ່ນ ໝັ້ນໄສ້ອີ່ຫຍັງ ເຂົາກໍເຮັດປົກກະຕິໃດ໋. ແມ່ນ ສ່ຳບອກ ແມ່ນ ໝັ້ນໄສ້ອີ່ຫຍັງ ເຂົາກໍເຮັດປົກກະຕິໃດ໋. ແມ່ນ ສ່ຳບອກ ແມ່ນ ສ່ຳບອກ ນາຍອີເປີ້ນໄປແລ້ວ. ບໍ່ ແລ້ວກໍອີກກົດໜຶ່ງທີ່ຢາກເພີ່ມເຕີມກໍຄື ຄັນສົມມຸດວ່າໃບສຸດທ້າຍເນາະ ໃຜເຫຼືອໃບສຸດທ້າຍນະ ກຳໃບສຸດທ້າຍນະ ຕ້ອງວ່າອູໂນ ຄັນໝູ່ທ້ວງ ຕ້ອງໄດ້ຫຍິບສອງ ຫ້າມໃຫ້ໝູ່ທ້ວງ. ເກມນີ້ເນາະ ມັນຈະເປັນຊື່ວ່າກາດເກມເນາະ ກາດເກມຂອງເຮົານີ້ຈະມີຢູ່ສາມດ່ານ ດ່ານແລກເຮົາຈະຫຼິ້ນເປັນອູໂນນ້ອຍ ແລ້ວກໍດ່ານທີສອງຈະຫຼິ້ນເປັນອູໂນໃຫຍ່ ແຕ່ລະດ່ານໄປ ແລະ ດ່ານທີສາມມັນຈະເປັນ 24 ເກມ ມັນຈະບໍ່ກ່ຽວກັບອູໂນ ຈະເປັນການຄິດໄລ່ໜ້ອຍໜຶ່ງເນາະ ເພື່ອແບບໃຜຢາກຝຶກສະໝອງ ຈະໄດ້ ຮູ້ວ່າ ແບບໃຜໄປປຶກ ໃຜໂງ່ ຈັ່ງຊີ້ເນາະ ໃຜແບບໃຜສະຫຼາດ ຈັ່ງຊີ້ເນາະ. ຢ່າຊັອດຟີລມັນຫຼາຍ ສູນນະ ມັນກໍໂຫຼດຢູ່. ກູນີ້ນະ ໜ້າຈະເປັນກູນີ້ນະ. ເຊິ່ງວ່າເຮົາຈະເຫັນຫຍັງ ເຫັນອັນນີ້ ອ່ະ ຍົກຂຶ້ນມາເລີຍ ອັນນີ້ຄືຈະເປັນລາງວັນແຕ່ລະລາວທີ່ວ່າເຮົາຊະນະ ຄືສົມມຸດລາວແລກເນາະ ອູໂນນ້ອຍ ຜູ້ໃດຊະນະກໍໄດ້ກິນອັນນີ້ຊີ້ນະ ASMR ຊີ້ນະ ແລ້ວກໍລາວທີສອງ ໃຜຊະນະກໍໄດ້ກິນອັນນີ້ ລາວທີສາມ ໃຜຊະນະກໍໄດ້ກິນອັນນີ້. ບໍ່ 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 ເອົາ ຮະ? ຊັ້ນບໍ່ຕ້ອງຫຼິ້ນ ກິນເລີຍ ກິນເລີຍ. ເຊິ່ງໃຜຊະນະຕອນສຸດທ້າຍແລ້ວເນາະ ເຮົາຈະມາລວມຄະແນນວ່າຜູ້ໃດຊະນະຫຼາຍທີ່ສຸດໃນສາມເກມນີ້. ບໍ່ແມ່ນວ່າຕົວສຸດທ້າຍເລີຍຫວາ? ບໍ່ແມ່ນວ່າ ຕາໜຶ່ງກ່ອນແລ້ວ ກໍຕາໜຶ່ງ ບໍ່ ບໍ່ ຕາໜຶ່ງ ຜູ້ໃດຊະນະ ຕາໜຶ່ງກໍໄດ້ກິນ. ແຕ່ຕົວສຸດທ້າຍກຳລັງເວົ້ານີ້ ຄັນເຮົາມາລວມຄະແນນວ່າໃນສາມເກມນີ້ ໃຜຊະນະຫຼາຍທີ່ສຸດເນາະ ກໍຈະໄດ້ກິບເຊັດໄປເລີຍຂອງທາງຊັນເລີເພິ່ນສະປອນເຊີໃຫ້ ປະມານນັ້ນ. ເອົາ ທຸກຄົນ ເອົາເປັນວ່າບໍ່ເສຍເວລາ ເຮົາໄປຫຼິ້ນກັນເລີຍບໍ່ເກມແລກ? ແມ່ນແລ້ວ ໄປເລີຍ ໄປເລີຍ ໄປ ໂຫຼດຢູ່. ແມ່ນແລ້ວ ຜູ້ລະຫ້າຫວາ? ຕາມເກມ ຜູ້ລະເຈັດ ຕາມເກມຜູ້ລະເຈັດ. ຄືບອກຄລິບສອງ ເພາະຢູ່ໃນຊ່ອງແຖວ ແລ້ວໜຶ່ງ ເອົາໄວ້ ດຽວຊິບວກໃຫ້ ດຽວຄົນ ຍັງບໍ່ເຫັນ ສີຟ້າຫວາ? ສີຟ້ານະ ສີຟ້າ ກາງ ອ່ະ ເກົ້າຟ້າ ຂຽວໄປເລີຍ ຂຽວ ອ່ະ ຂຽວ ເລີ່ມຫ່າງກັນແລ້ວເນາະ ຕອນນີ້ມີແຕ່ຄົນສັ່ງກັນ. ເລກໜຶ່ງ ໜຶ່ງເຫຼືອງ ໂອ້ໂຫ ແດງ ແປດແດງ ແປດແດງ ໂອ້ໂຫ ມັນລົງສາມອັນເລີຍ. ເຈັດ ອຸ້ຍ ບໍ່ມີເວີຍ ເດ້ ມີຄົນບໍ່ມີ ບໍ່ມີ ບໍ່ມີກໍໄປອີກ ບໍ່ມີກໍໄປອີກ. ວາຍ ຕາຍແລ້ວ ຣີເທີນ ເຮີ້ຍ ລະວັງເດີ ຈັກໜ້ອຍມັນມີຣີເທີນຄືນເດ້ ຈັກໜ້ອຍວັນນີ້ນະ ຢ້ານເຂົ້າໂຕ ບໍ່ມີ ໄປໂລດ ບໍ່ມີໃຜມີຣີເທີນໄດ້ຫວາ? ຣີເທີນມາໂລດ ກູຊິບວກອີກເຈັດນີ້ນະ. ບໍ່ມີສີແດງຫວາ? ມີ ໄປເລີຍ ໄປແລ້ວຫວາ? ມຶງຢູ່ເບິ່ງໜ້າກູເບິ່ງໄດ້ບໍ່? ເຂົ້າໃຈວ່າແຂນສັ່ນ ກໍພະຍາຍາມແດ່. ຫົກຂຽວ ໂອ້ ແຮງມາກ ແປດເດີ. ບໍ່ໄດ້ຕັ້ງໃຈເລີຍເຈ້ ແຕ່ວ່າ sorry ໄປຊິກະ ສະກິບໄປເລີຍຈ້າ. ຄົນນີ້ມີຣີເທີນບໍ່? ອຸ້ຍ ມີຫຍັງມາສະກິບກັນ ສະກິບໄປເລີຍ ສະກິບສອງ ສະກິບສອງ ເຈ້ໄປ ຕຶ້ງໆ ບໍ່ແມ່ນ ຕິງໆ ຄົນນີ້ໄປ ຕະແມ່ນ ນັ້ນແຫຼະ ບໍ່ມີຣີເທີນຫວາ? ມີ ບໍ່ມີ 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 ເຫຼືອງ ຫົກເຫຼືອງ ເຫຼືອງ ມາລະ ມັນມາລະ ສີຂຽວ ໄປ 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 ອຸ້ຍ ເປັນອູໂນແລ້ວສູ ເປັນອູໂນແລ້ວ ກູບອກແລ້ວ ຫ້າເຫຼືອງ ຫ້າເຫຼືອງ ໄປ ໄປ ສູ ໄປໂລຍ ໄປ ປຶບ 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 ໄປເລີຍ ໄປ ຂໍໂທດ ບໍ່ມີສີເຫຼືອງ. ອຸ້ຍ ໄປ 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 ຂໍໂທດ ກໍບອກແລ້ວເດ້ວ່າຢາກໄດ້ 12 ໃບ ກໍຊິໃຫ້ 12 ໃຫ້ມັນຈັບເອົາເລີຍ 12 ໃບ. ຕໍ່ໄປມຶງ ແມ່ນແລ້ວ ມັນ ມຶງຫັ້ນນະ. ບໍ່ ຕໍ່ໄປຄົນນີ້ໄປ. ບໍ່ ຕໍ່ໄປກູໝາຍເຖິງກູຊິບວກມຶງຫັ້ນ. ອໍ ອໍ ແດງຫວາ? ສະກິບ ໄປ ຄິດດີໆເດີ. ພໍດີມີ ອູໂນ ເຊຍ ມັນອູໂນແລ້ວ ມັນອູໂນແລ້ວ. ຢ່າບອກມາໄດ້ສຸ ໂອ້ ຂອງມັນມີຣີເທີນສາມໃບ. ໂອ້ຍ ກໍຕ້ອງໄປທາງເກົ່າຕົວະ. ສີ ແມ່ນແລ້ວ ສົມບູນ ສົມບູນໄປ. ຂຽວຫຼືເຫຼືອງ? ຂຽວຫຼືເຫຼືອງ? ຂຽວເຫຼືອງ ຂຽວ ອ່ະ ຂຽວ ເກົ້າຂຽວ ເອົາມາກິນເລີຍ ເກົ້າຂຽວ. ບໍ່ມີ ຈົບກ່ອນດິຊັ້ນ. ມຶງວ່າມຶງກໍເຄຍ. ບໍ່ມີຈ້ະ. ເອີຍນາ ຕັດອູໂນແລ້ວ ຂໍຮ້ອງ. ອຸ້ຍ ແມ່ນຫຍັງຕ້ອງເປັນຈັ່ງຊີ້ບໍ? ດຽວຂໍອະນຸຍາດເດີ ຂໍອະນຸຍາດແປັບໜຶ່ງເດີ. ບໍ່ ອູໂນເກມ ເຈ້ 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 ຊິໂຊໃຫ້ກ້ອງເບິ່ງເດີ ກ້ອງຢ່າໄປບອກໃຜ. ມັນເປັນຈັ່ງຊີ້ ມັນເປັນຈັ່ງຊີ້. ຈົບ ຈົບ ເອົາ ກະໄດ້ເດ້. ອູໂນແມ່ນ. ອຸ້ຍ ອູໂນ. ເຮີ້ຍ ດຽວ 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 ດຽວ. ອຸ້ຍ ອູໂນ່ ອຸ້ຍ ອູໂນ່ ອຸ້ຍ ອຸ້ຍ ອູໂນ່ ອຸ້ຍ ອູໂນ່ ອຸ້ຍ. ບອກແລ້ວ ຢ່າສູ່ຫ້າວເປີ້ນ ຢ່າສູ່ຫ້າວ. ທຳອິດກໍແບບເອະໃຈວ່າເປີ້ນຊິມີບໍ່ ສຸດທ້າຍເຮົາກໍລອດ. ກໍຄິດວ່າຊິມີຫັ້ນນະ ແຕ່ກໍແບບບໍ່ມີເນາະ ກໍຕົກມາຖືກຕົວເອງຄືເກົ່າ. ແຕ່ວ່າກໍເສຍໃຈ ກໍແບບກໍຫົວຮ້ອນໃນຕອນນັ້ນ ແຕ່ກໍແບບຄວບຄຸມຕົວເອງອີ່ຫຍັງຊີ້ ປອມ ເຟກ. ອ້າວ ອັນນີ້ຂອງເປີ້ນຫວາ? ບໍ່ແມ່ນກູໃດ ເປີ້ນ ເປີ້ນ. ປ້າໂທ້ ເປີ້ນ ສີຫຍັງ? ເຈັບນະ ດຽວເຂົາເບິ່ງນຳເປີ້ນອີກ. ຫຍັງວະ? ແນ່ໃຈ? ບໍ່ຕ້ອງເວົ້າຫຼາຍ. ອູໂນ່. ເອົາສີແດງ ສີແດງ. ບໍ່ມີ. ໄດ້. ສີແດງຫວາ? ແມ່ນ. ໄດ້ຈ້ະ ສະກິບໄປຈ້ະ. ກໍບໍ່ເປັນຫຍັງ ກໍບໍ່ໄດ້ ບໍ່ມີຫວາ? ເປີ້ນ ໄປ. ເຈ້ ຂຽວ ຂຽວອະ. ປ້າໂທ້ ເປີ້ນ ເປີ້ນ. ວັນນີ້ພອຍ ກູຂໍຮ້ອງລະ. ເຫຼືອງ ເຫຼືອງຫົກ. ສາມເຫຼືອງ. ຟ້າຫວາ? ເອີ. ແດງ. ເອົາດີ. ອູໂນ່. ອຸ້ຍ ມາ ຕົວໃດເຈັບກໍເຈັບ. ແດງ. ຢ່າປ່ຽນ. ສຽງ ສຽງຫົວນະ. ແລະແລ້ວເຮົາກະອູໂນ່ເກມ. ເຮົາສອງຄົນ ມາ ໃຜແບບວ່າກົວ ບໍ່ເຂົາ. ເອົາວະ. ອຸ້ຍ ໂອ້ ໂຊ ຊັນເລີຟ ເພິ່ນຊັນເລີຟ ສະບູຈັບຊັນເລີຟຢູ່. ເອົາ ທາອິນເດ້ ທາອິນ ທາອິນ ອູໂນ່ເກມ ອູໂນ່ເກມ. ກູປ່ຽນສີກໍບໍ່ໄດ້ອີກເດ້ ແລ້ວກໍບວກບໍ່ໄດ້ອີກ. ເພິ່ນແພ້ ແພ້ແລ້ວເນາະ. ເມື່ອກີ້ຜູ້ໃດຊະນະຜູ້ທີໜຶ່ງເກາະ? ຄົນນີ້ກໍໝັ້ນໃຈຢູ່ ແຕ່ກໍໃຫ້ມັນໄປກ່ອນ ໃຫ້ມັນໄດ້ກ່ອນຫັ້ນນະ. ກະປ່ອຍໃຫ້ເດັກມັນຫຼິ້ນໄປກ່ອນຫັ້ນນະ ເຂົ້າໃຈບໍ່? ຊະນະຕາດຽວນະ ຢ່າຟ້າວໄດ້ໃຈ ດຽວເຈີເອື້ອຍ. ນີ້ຄືຈານລາງວັນຂອງເຮົາ. ປາກນີ້ກະດົນ. ອັນນີ້ສີໜ້າຂອງຜູ້ທີ່ຊະນະ. ໂອ້ ກອບບໍ່? ແຊບບໍ່? ຢາກກິນຄືກັນ ບໍ່ຢາກແບ່ງໝູ່ເລີຍຫວາ? ຮີບກິນໄວໆ ສັດເອີຍ. ແລ້ວກົດດັນດູ ໄວໆເດ້. ເທມປຸຣະ ແຊບຫຼາຍ. ມັນຟລຸກ ບໍ່ມີຫຍັງຫຼາຍ ດຽວຕາຕໍ່ໄປຖ້າເບິ່ງ. ອັນນີ້ອາດຈະມີສຽງລົບກວນຈາກທາງນອກນິດໜຶ່ງ ຂະເຈົ້າ ໂອ້ຍ ຂະເຈົ້າກຳລັງ working on construction ຢູ່. ແມ່ນ ພໍດີວ່າອອບຟິດເຮົາຕ້ອງມີການຕໍ່ເຕີມ ອອບຟິດເຮົາກຳລັງຕໍ່ເຕີມ development improve ເຈັດແດງຫວາ? ເຈັດແດງ. ອ່ະ ເຈັດເຫຼືອງ. ບໍ່ຢາກຫຼິ້ນອີເປີ້ນເດ້ ແຕ່ວ່າ sorry ສະກິບ. ສີ່ເຫຼືອງຫວາ? ເອີ ສີ່ຂຽວ. ຢ່າເຮັດຈັ່ງຊັ້ນນາ ສີເຫຼືອງຄືນຊະ. ເອົ້າ ກໍເຫຼືອງ. ຊັອດຄິວອີກແລ້ວ. ອຸ້ຍ ເຈມ ເຮັດມັນ ເຮັດມັນ ຣີເທີນ. sorry ຄືກັນທີ່ຮັກ. ອຸ້ຍ ເຈັດ. ໂອ້ ຕາຍແລ້ວ ເຂົາບອກວ່າຕານີ້ກູຊິກິນ ກູຂໍຮ້ອງ. ຢາກໄດ້ກິນນະ ຫິວ. ເອີ ບວກສີ່ ຢາໃດ ມຶງຢາໃດ. ອຸ້ຍ ເຕີ ເອີ ເອົາມາ ບໍ່ມີ ບໍ່ມີ. ສີຟ້າ ໂອ້ຍ ສີຫຍັງກໍໄດ້. ສີຂຽວເນາະ. ເຮົາໃຫ້ສິດຄົນເລືອກເນາະ ຖ້າເປັນບວກສີ່. ສະກິບ ສະກິບ ຢ່າເລັງກູ ກູບອກແລ້ວ. ອຸ້ຍ ອຸ້ຍ ແດງ 12 ຫວາ? ອັນດຽວ ເປີ້ນ ເປີ້ນຊູ້ເປີ້ນໃຈ. ເປີ້ນ ຄືບໍ່ເຮັດມັນໃຫ້ກູແດ່ເປີ້ນ. ຢ່າ ເອີ ເອີ ແລ້ວ ເຫຼືອງ ຊິຈ້າ ໄປ. ສັນເລີບສີເຫຼືອງ ລົງນີ້ແດ່ ຄືວ່າແຂນສັ້ນກໍພະຍາຍາມໜ້ອຍໜຶ່ງ. ບໍ່ມີ ບໍ່ມີ ບໍ່ມີ. ຫ້າຄົນນີ້ມຶງຢ່າຊັອດຄິວນະຊິ ບໍ່. ຫົກ ຂຽວ ຫົກຂຽວ. ຄົນນີ້ I am sorry darling. ໂອ້ ຢ່າບວກມາໄດ໋ ລະວັງອີເຈ້ສິບຖືກ. ຖ້າບວກມາແລ້ວກູມີຫັ້ນນະ ແຕ່ກູບໍ່ມີ ເສຍດາຍ. ເຕ້ ກູຊິເປັນຄັ້ງທຳອິດເດີທີ່ກູຈະໃຫ້ເບິ່ງເດີ. ບໍ່ ບໍ່ ຢ່າໃຫ້ກູເບິ່ງ. ຫົກຂຽວ ຫົກຂຽວ. ອ່ະ ສູນຂຽວໄປເລີຍ. ສູນຂຽວ ເມື່ອຍເດ້ ເມື່ອຍກັບຂຽວເດ້. ເມື່ອຍກັບມືຫັ້ນນະ. ເອີ ອ່ະ ສາມແດງ. ແນ່ໃຈ? ສາມແດງ. ໂອ້ ແດງ. ອ່ະ ເອົາໄປ. ບວກສອງ ໂອ້. ອຸ້ຍ ບວກ 4 ມີຕ້ານ ມີຕ້ານ ມີຕ້ານ. ກຳໄປຢູ່ທີ່ ກຳມາຢູ່ທີ່ກູເວີຍ. ຫ້າເຫຼືອງ. Sorry babe. ກູສະດຸ້ງເລີຍເມື່ອກີ້ ມຶງວ່າ Sorry babe. ເອົ້າ ຄືບໍ່ບວກມາ? ສະດຸ້ງຈັ່ງໃດ ກູເຫັນມຶງສະດຸ້ງຊ້ຳ. ໂອ້ຍ Sorry babe. Sorry ເດີ ຕານີ້. ເປີ້ນ ເປີ້ນມັນຕ້ອງໄດ້ ຫົກແດງຫວາ? ໂກງແລະສູງ. ໂອ້ຍ ເປັນຫຍັງຕ້ອງເອົາຈັ່ງຊີ້ອີກລະບໍ? Why? ມີຄົນງອແງ. ສູລົງຫຍັງ ສູບອກນີ້ດູ. ເອົາ Reverse. Reverse ແດງ. ໂອ້ຍ ດຽວໆ ສອງ ສອງ ໂອ້ Reverse ໂອ້ ໂອເຄ ໄປ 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 Reverse ມາອີກແມ່ມຶງ. ອ່ະ Sunscreen Love ອ່ະ Sun Love. ເບິ່ງໄວ້ເດີວ່າ ນີ້ແຫຼະຂອງ ກົດຂອງຄົນຊະນະ. ອຸໂນເກມບໍ່? Yeah ອຸໂນເກມ. ເປັນໄດ້ເຫລອ? ຕໍ່ ຕໍ່ ສາມຟ້າ. ສາມຟ້າສູງ. ສາມເຫຼືອງ. ກູຫິວຫຼາຍ. ໄວໆໆໆ. ໂອ້ຍ ເປັນຫຍັງກູຄືບໍ່ມີ? ສາມເຫຼືອງ. ຫົກເຫຼືອງ. ຫົກເຫຼືອງ ໄປຊິຈ້ະ ໄປ ໄວໆ ໄວໆ ສອງຟ້າ ໄປ ໄປ ໄປ. ເອີຍ ບໍ່ ສູ ເຫຼັ້ນຊ້າໆກໍໄດ້ ມັນມີຄົນຊະນະນະ ບໍ່ຕ້ອງໃຫ້ມັນໄດ້ກິນ. ເອີຍ ບວກ ເອົາບວກ ອຸໂນ. ອ່ະ ອ່ະ ເຈັດ ເຈັດຂຽວ. ແລ້ວ ແລ້ວຈ້າ ອຸໂນເກມ. ແຕ່ກູກໍບໍ່ໄດ້ກິນໄງ. ອ້າວ ຂຽວ. ແລ້ວກໍບໍ່ສາກໃຫ້ກູ. ອຸ້ຍ ເທີນເຫຼືອງ ໄປ ເທີນເຫຼືອງ ຂຽວ 299. ສະກິບ ສອງເລີຍ ແລ້ວກໍຊະນະ. ເອີ ຫັ້ນແຫຼະ ໂອເຄ ລືມເບິ່ງ. ຈະບອກທຳໄມ? ໃຜໄປ? ຄົນນີ້. ສີແດງ. ສີແດງ. I'm sorry baby. ອຸໂນເກມ. ເມື່ອກີ້ນີ້ກໍເປັນຄົນທີ່ແພ້ເນາະ ແຕ່ວ່າດຽວນີ້ກໍເປັນຄົນຊະນະເລີຍເນາະ. ຂໍໂທດຫຼາຍໆເດີທຸກຄົນ. ກໍຂໍໂທດເດີ ກໍແບບກໍຊະນະຫັ້ນນະ ກໍແບບກໍເຫຼືອແຕ່ແບບອັນປ່ຽນສີກັບເລກ 8 ເນາະ. ເຮົາເປັນຄົນຊະນະ ເຈນນີ້ຕ້ອງເປັນຄົນຊະນະ ແຕ່ວ່າມັນມີບວກຢູ່ໃນມືນະ ບໍ່ຮູ້ແຫຼະເປັນຫຍັງບວກ ແບບເຫຼືອໃບສຸດທ້າຍນະຕ້ອງເປັນບວກຕະຫຼອດ ສົມມຸດວ່າຊະນະແລ້ວແຫຼະ. ອ່ະ ໂອເຄ ແປວ່າເທື່ອນີ້ມັນໃຜຊະນະ? ເປີ້ນ. ເປີ້ນ ເປີ້ນ ເປີ້ນ. ຕົບມືທີຫຼັງ. ເທື່ອເມື່ອກີ້ພອຍຊະນະ ເທື່ອນີ້ເປີ້ນຊະນະ. ມາໃຫ້ເປີ້ນໄດ້. ຖ້າມີຜູ້ໃດຊະນະສອງລາວ ແລ້ວກໍຖືວ່າຄະແນນຫຼາຍຢູ່ເດ້. ອ່ະ ຕໍ່ໄປເຮົາມາຫຼິ້ນເກມອຸໂນໃຫຍ່. ແລ້ວມື້ໃດກູຊິໄດ້ກິນ? ເອີ ເອີ ບໍ່ຢາກໃຫ້ກິນປານໃດນະ. ກິນແບບປິດກ້ອງກໍໄດ້. ລືມ ຂໍອັນເຊີນກຸ້ງເທມປຸລະຂອງເຮົາ. ທາດາ ອັນນີ້ຄືອຸໂນໃຫຍ່ທີ່ເຮົາສັ່ງມາ ແຕ່ວ່າທີ່ຈິງກໍມັນຊື້ມາດົນແລ້ວແຫຼະ ປະເດັນເຮົາຕ້ອງແບ່ງກັນສາກ. ອ່ະ ຊອບເອົາ. ອ່ະ ເອົາໄປ. ເລີ່ມຈາກທາງນີ້ມາບັດນີ້ນະ. ເອີ ປ່ຽນໃໝ່ແດ່. ຫ້າ ສູນ. ໃຫຍ່ເກີນ. ໜຶ່ງ. ໄປທາງຫຼັງມັນກໍມີ ສະກິບ. ສະກິບ ໄປຫຼາຍ. ອຸ້ຍ ກົວ ແມ່ນ ນາງທິດາໄວ ໆ. ອ່ະ ຂຽວອີກຕໍ່ໄປ. ອຸ້ຍ ເຈັດເຫຼືອງສູໄປ ໄວໆ ເຈັດເຫຼືອງ ເຈັດເຫຼືອງ ຫົກແດງ. ອ່ະ ກໍບໍ່ຢາກເສຍເວລາກະ ຢ່າ ນະ ສູນຟ້າ ອູໂນ. ໄປ. ອີຫ່າ ມຶງເຊື່ອງໄວ້ ດຽວຊິໄປເຫັນ. ເອີ ໂອ້ ຣີເວີສ. ແຕ່ວ່າມັນມີສີຟ້າ ຈື່ໄວ້ເດີສູ. ຊັນເລີບສູ ຊັນເລີບ. ຫວ້າຍ ວ່າມັນມີຊັນເລີບ. ບໍ່ແມ່ນ. ຊັນເລີບສີເຫຼືອງ. ເອີ ແມ່ນ. ກູນອນລະເດີ. ນອນໄດ໋. ບໍ່ຕ້ອງລົງ. ບໍ່ມີ. ເອີ ເອົາໄປຊະ. ເດີ. ອຸ້ຍ ດຽວນະ. ເອົາ ຕຶງບໍ່ແຮງກໍບໍ່ຕ້ອງໃສ່. ເອົາ ບໍ່ຕ້ອງໄປກໍຫົວ. ສົມນ້ຳໜ້າ. ອຸ້ຍ ອຸ້ຍ ອຸ້ຍ. ຢ່າ. ອູໂນ. ຢ່າໃຫ້ມັນ. ອຸ້ຍ ຕາຍບາດນີ້. ສີແດງມາ. ເອົາ ຕາຍ. ກູຊິເຮັດມັນເອງ. ເຮັດຫຍັງມຶງສາມໃບ ມຶງເຮັດຈັ່ງໃດ? ກູກໍວ່າ. ໂອເຄ ເອົາ ລອດກ່ອນ. ນີ້ ພິກເກມ ພິກເກມ. ຊີຣຽສປະ? ເຖິງສີຈະບໍ່ໄດ້ ແຕ່ເລກໄດ້. ອູໂນເກມ. ໂອ້. ອູໂນເກມ ອູໂນເກມ. ແນ່ນອນ ເກມນີ້ຕ້ອງເປັນຂອງເຈນນີ້. ແລ້ວເປັນຫຍັງຊະນະຄົນແລກ? ພູມໃຈ. ເອີ ກ່ອນເກດເດີ. ອຸ້ຍ ກຸ້ງເທມປຸລະເປັນຂອງກູ. ບໍ່ມີອະ. ເສຍໃຈນຳເດີເຕ້. ຢາກກິນນະ. ໂອ້ ເຢັນໄປລະສູ. I have. I don't care. ກິນຖ່າໄດ້ບໍ່? I don't care ວ່າມັນຊິເຢັນຫຼືບໍ່ເຢັນ. I care just my life. Please, really? Yes. ສີຂຽວ. Faster, please, faster. ສີຂຽວ. ສີແດງ. ອູໂນ ອູໂນ. ອຸ້ຍ ສະດຸ້ງແຮງແທ້. ອ່ະ. ຈັກຄິວເຂົາຫຼາຍບໍ່ເພິ່ນນະ? ໂຄສະນາດອກ. ແຊບເລີຍ. ນ້ອຍເກັ່ງ. ເທີນຄົນນີ້ໄປ ຄົນນີ້ມາ. ມຶງເທີນຫວາ? ບໍ່ມີ. ໂອ້ ກູຂໍຊະນະຈັກຕານີ້ບໍ່ໄດ້ຫວາ? ຢາກກິນ. ຫິວຫຼາຍ ຫິວຫຼາຍ. ໜຶ່ງເຫຼືອງ ຈັດໄປ let's go. ອູໂນ. ອຸ້ຍ ເວົ້າກ່ອນ ອັນນີ້ເວົ້າກ່ອນ. ເອົາ ແມ່ນຫຍັງ ກູຍັງບໍ່ທັນໄດ້ນັ້ນຊ້ຳ ກູກຳລັງຊິເວົ້າຄືກັນຫັ້ນນະ ຄວາມໝາຍຫັ້ນນະ ແບບວ່າ ແບບມັນ ເພາະແຕ່ກູວາງຍັງບໍ່ໄດ້ລົງຊ້ຳ. ແມ່ນ ເກມແທ້ເປັນຈັ່ງຊັ້ນເດ້. ບໍ່ເປັນຫຍັງ ດຽວກູເອົາກໍໄດ້. ຄຽດບໍ່? ບໍ່ ບໍ່ ບໍ່ຄຽດ ບໍ່ຄຽດ. ໂອເຄ ດີ ໄປໂລດ. ຄຽດບໍ່? ບໍ່ ບໍ່ ບໍ່ຄຽດ ບໍ່ຄຽດ. ໂອເຄ ດີ ໄປໂລດ. ຫຼັງໄມ ມຶງຈັກອັນລະອີເຈັດ? ເຮີ້ຍ ໂກງ ມັນກິນຈັກອັນແລ້ວ ມັນໂກງ. ໂກງ ຄົນໂກງ. ຕໍ່ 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 ໜຶ່ງ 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 ໜຶ່ງຟ້າ. ອູໂນ. ບວກມັນອີກ. ແດງຫວາ? ມັນມີແດງ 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 ເທົ່ານັ້ນແຫຼະ. ມຶງຕ້ອງປ່ຽນສີ ເລືອກອີກເດ້. ໂກງອີກແລ້ວພວກເຈົ້າ. ປາ ຂະໜາດນັ້ນນະ ກົວມຶງສັບເບິ່ງເລີຍຊະດິ. ວ່າຊັ້ນກໍໄດ້ຫວາ? ໄດ້ຫວາ? ແບນ ແບນ ໄດ້ຫວາ? ແຕ່ມັນບໍ່ຢາກໃຫ້ກູຊະນະມັນພຸ້ນຫວາ? ເຂົາເລີຍ ໃຫ້ທຸກແກ່ທ່ານທຸກນັ້ນເຖິງຕົວ. ຕອນທີ່ເຫັນໂຄນີ້ອະນະ ເອົາໄພ້ ໃຈ້ໄພ້ຢູ່ກອງມາປ່ຽນໃຫ້ອີເຕ້ເລີຍອະນະ ຮູ້ສຶກສະໃຈ ຮູ້ສຶກສະໃຈສຸດໆ ເພາະວ່ານາງສົມຄວນແລ້ວ ນາງໝັ້ນເກີນໃນເກມມັນນະ. ແວບແລກຄືງົງ ອະ ມັນຄືໄປແບບໄປຈົກໄດ້ ມັນບໍ່ມີກົດນັ້ນ ບໍ່ແມ່ນຫວາ? ມັນກໍເລີຍວ່າ ເອີ ໂອເຄ ບໍ່ເປັນຫຍັງ ຈັ່ງໃດກໍມີຄົນຊະນະໄປແລ້ວຫັ້ນນະ ກໍແບບບໍ່ໄດ້ຊີຣຽສ ກໍເຮັດມາເລີຍ. ອໍ ໂປເຕ້ ໂປເຕ້ໝັ້ນເກີນ. ຕ້ອງການອີ່ຫຍັງ ຖາມແດ່. ຕ້ອງການຄວາມລັບຈາກມຶງ. ບໍ່ມີ. ໄປ ເກົ້າແດງ. ເອີເນາະ. ໂອ້ຍ ເບິ່ງເຫັນມັນ ເຫັນມັນ ເຫັນມັນສະກິບກູ. ສຽງ ເລືອກ ມັນບໍ່ໄດ້ບໍ່? ມັນບໍ່ໄດ້ບໍ່ ແບບຊີ້ເນາະ? ເຈົ້າຂອງ ເຈົ້າຂອງ ເຈົ້າຂອງ. ອູໂນ ຫົວອອກບໍ່? ສີເດ້ ສີ ຫົວອອກ ຫົວອີກ ຫົວອີກ. ສີ່ເລີຍເຫ ຣອ? ໃຫ້ທຸກແກ່ນະ ໜຶ່ງນັ້ນເຖິງຕົວ ສະໃຈແຫຼະມຶງນະ ເອົາສີ່ໄປເລີຍມຶງນະ. ສີຫຍັງ? ສີຟ້າເຫ ຣອ? ເອົາສີຟ້າເບິດ. ຖາມໃຫ້ມັນຊະນະ. ເອົາສີຟ້າແມ່. ຢາກກິນນ້ຳນະ. ເອີ ໄປກ່ອນ ມຶງກໍປ່ຽນແຫຼະ. ນີ້ມຶງກໍໃຊ້ແບບເກົ່າ ມຶງກໍໃຊ້ແບບເກົ່າ. ມັນຊິເອົາເປັນ ກູໂລເກມ. ໃຫ້ທຸກແກ່ທ່ານທຸກນັ້ນເຖິງຕົວ ສຸດທ້າຍກໍຄືອູໂນເກມໄປເລີຍຈ້າ. ຈັບມື. ຈັບມືຫຍັງ? ມຶງຍັງບອກມັນຢູ່ວ່າກູມີສີຟ້າ. ບໍ່ ບໍ່ ກູຮັກມຶງແລ້ວ. ເອົາມາເລີຍ ກະບະແຕກລະ. ຫິວ ຫິວ. ກູກະວ່າແລ້ວ ກິນກ່ອນດູ. ເອົາມາກິນເລີຍ. ໂອເຄ ເຊິ່ງວ່າຕອນນີ້ເຮົາມາຢູ່ກັບ 24 ເກມກັນແລ້ວນະທຸກຄົນ. ເຊິ່ງວ່າກົດຂອງເຮົາຄືເຮົາຈະຫງາຍໄພ້ໄວ້ສີ່ໃບເນາະ ແລ້ວບັດນີ້ເຮົາຈະຫງາຍແບບຊີ້ ແລ້ວບັດນີ້ຈະມີຄົນໜຶ່ງເປີດ ເປີດພ້ອມກັນເລີຍ. ເຮົາຈະເຫັນກາດແບບຊີ້ ສີ່ກາດ ມັນຈະມີຕົວເລກຢູ່ ເຊິ່ງສີ່ຕົວເລກນີ້ເຮົາຈະຕ້ອງໄດ້ບວກລົບຄູນຫານໃຫ້ອອກ 24 ຫຼືວ່າອອກ 24 ນັ້ນເອງເນາະ. ສາມາດໃສ່ໄດ້ເບິດເລີຍ ບວກລົບຄູນຫານໃສ່ຈັກເທື່ອກໍໄດ້ ແຕ່ວ່າບໍ່ໄດ້. ເກມນີ້ມັນຕ້ອງເປັນເກມທີ່ຄ່ອນຂ້າງໃຊ້ສະໝອງໜ້ອຍໜຶ່ງຫັ້ນນະ. ເກມສຸດທ້າຍຂອງມື້ນີ້ ກໍຄືເກມຫຍັງ? 24 ເກມ. 24 ເກມ. ສາລາວແມ່ນເກມ 24. ດຽວອະທິບາຍກົດກ່ອນ. ອະທິບາຍກົດ ເຮົາຈະລົງເປັນກາດ 24 ເກມໂຕນີ້ເນາະ ໝູບໄວ້ສີ່ອັນນະ ລອງເບິ່ງ ເພິ່ນລອງໝູບເບິ່ງ. ໂອເຄ ແລ້ວວັນນີ້ຈະມີສີ່ຄົນຈັບຄົນລະໃບ. ມຶງຕ້ອງໂຕນີ້. ເອີ ເອີ ເພິ່ນ ແລ້ວເພິ່ນໂຕນີ້ ຄົນນີ້ ເອີ ຄົນນີ້ກໍໄດ້. ແລ້ວເຮົາ ເອີ ແລ້ວເຮົາເປີດພ້ອມກັນ ໜຶ່ງ ສອງ ສາມ ເອີ ເຮົາຈະມີຕົວເລກສີ່ອັນນີ້ເນາະ. ແລ້ວພາຍໃນຕົວເລກສີ່ອັນນີ້ ເຮົາຈະໃຊ້ເປັນບວກລົບຄູນຫານ ເພື່ອໃຫ້ມັນອອກ 24 ຈະໃຊ້ເທົ່າໃດກໍໄດ້ເນາະ. ແລ້ວຄັນຜູ້ໃດໄດ້ໃຫ້ຕົບໂຕະກ່ອນ ແລ້ວກໍເວົ້າຄຳຕອບເລີຍ. ຄັນໃຜເວົ້າບໍ່ໄດ້ຫັກຄະແນນ. ເຮົາຊິຫຼິ້ນຢູ່ 12 ຕາເນາະ. ດຽວເຮົາຊິຕົວຢ່າງໃຫ້ເບິ່ງຕາໜຶ່ງ. ເຈ້ 9916. 9916 ເນາະ ເຮັດຈັ່ງໃດຈຶ່ງຊິອອກ? ມາ ໄດ້ແລ້ວ. ເຊິ່ງວ່າເຮົາເອົາເກົ້ານີ້ລົບໜຶ່ງໄດ້ແປດ ເກົ້າລົບຫົກໄດ້ສາມ ແປດສາມ 24 ຕາດາ ເປັນປະມານນີ້ທຸກຄົນ. ເຊິ່ງເຮົາຊິຫຼິ້ນຢູ່ປະມານ 12 ຕາ ເພື່ອມາເບິ່ງວ່າຜູ້ໃດເປັນຜູ້ຊະນະໃນເກມນີ້. ເລີ່ມເລີຍບໍ່? ເຮົາມາເລີ່ມກັນເລີຍທຸກຄົນ. ໃສ່ສີ່ຕົວ ເຮີ້ຍ 12. ກູໄດ້ແລ້ວ. 9 ລົບ 4 ອອກ 5 5 3 15 15 ບວກ 9 ອອກ 24. ໂອ້ ໂອເຄ ໂອເຄ ໂອເຄ. ໂອ້ ເຈນນີ້ນີ້ໄດ້ເລື່ອງເດ້. ໄດ້ແມ່ນບໍ່ນີ້? ເອົາໄດ້ບໍ່? ເອີ ໜຶ່ງ ສອງ ໄດ້ແລ້ວ. 1 ຄູນ 1 ໄດ້ 1 5 ລົບ 1 ໄດ້ 4 6 4 24. ອ່ະ ໂອເຄ ໄດ້ຄະແນນໜຶ່ງ. ໄປ ເກັບຄະແນນໄວ້ເດີ ເກັບຄະແນນໄວ້ເດີ. ເສຍມຶງເດີ. ໂອ້ຍ ຕາຍແລ້ວ ກູແຮງບໍ່ເກັ່ງເລກສູເອີຍ. ໜຶ່ງ ສອງ ໂອ້ ໂອ້ ກູໄດ້ແລ້ວ 5 5 25 8 ຫານ 8 ໄດ້ 1 25 ລົບ 1 24. ເຈນນີ້ຊ່ວຍ ເສຍມຶງ. ເຈນນີ້ໄດ້ສອງແລ້ວ ເຈນນີ້ໄດ້ສອງແລ້ວ. ໂຄດຕຶງ ໂຄດຕຶງ. ຟັງມັນ. ເຂົ້າໄປລວມກັນ. ໜຶ່ງ ສອງ ສາມ ອີກລະ. ສັດ ເກົ້າສາມໂຕຄືເກົ່າເລີຍ. ໄດ້ແລ້ວ ຫົກ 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 ໄດ້ແລ້ວ. ໃຜ? 9 ຫານ 9 ໄດ້ 1 5 ລົບ 1 ໄດ້ 4 6 4 24. ແນ່ ຫານເກົ້າ ສາມ ເກົ້າກັບຫົກ 9 6 5 6 ລົບ 5 ໄດ້ 1 9 ລົບ 1 ໄດ້ 8 ຄູນກັນ 24. ໂອເຄ ມັນສາມແລ້ວໃດ໋ ເຮົາຢ່າໃຫ້ມັນຊະນະເດັດຂາດ. ຊະນະມັນ ຊະນະມັນ. ເກມນີ້ຕ້ອງຍົກໃຫ້ເຈນນີ້ກັບໂປເຕ້ໄຟກັນ. ເຊຍເຈນນີ້ ເຮົາຢູ່ທີມເຈນນີ້ນະຮະ. ຢູ່ທີມເຈນນີ້ເດີ ສູ້ໆທີ່ຮັກ. ກູຢູ່ທີມໃຜດອກ ກູເປັນໂຕຂອງຕົວເອງ. ຂໍໂທດເດີສອງຄົນ ແຕ່ກະສູ້ໆເດີ. ບໍ່ຈຳເປັນຕ້ອງມີທີມເນາະ ກະເຮົາຢາກຢູ່ທີມໃດກະຢູ່ ເພາະວ່າເຮົາໝັ້ນໃຈໃນຕົວເອງ. ເກມນີ້ມັນເປັນເກມໃຊ້ສະໝອງ ກະຕ້ອງຮູ້ຜູ້ຊະນະຢູ່ແລ້ວ. ບໍ່ໄປສູ້ກັບໃຜ. ກຽດ ເຮີ້ຍ ຄັນແຂ້ວ ໂປເຕ້. ໃຫ້ມີເປີເຊັນ. ໄດ້ແລ້ວ 8 ລົບ 1 8 ຄູນ 1 ໄດ້ 8 5 ຄູນ 1 ໄດ້ 5 8 ລົບ 5 ໄດ້ ສາມ 3 8 3 24. ເອີຍ ໂອເຄ ໄດ້ຄະແນນໜຶ່ງ. ທຸກຄົນຕ້ອງຄິດໄລ່ໄປນຳກັນເດີທຸກຄົນ. ມັນເປັນການຝຶກສະໝອງ. ກູຄິດໄລ່ຈົນເຈັບຫຼັງໝົດເລີຍຕອນນີ້. ມາ ສາມ ສອງ ໜຶ່ງ. ສັດ ອັນໃດເກາະ? 6 ລົບ 5 ໄດ້ 1 9 ລົບ 1 ໄດ້ 8 8 3 24. ໂອເຄ. 24 ເກມເນາະ ອັນນີ້ຂອງເຮົາ. 24 ເກມ ໄອ້ສັດ ເກົ້າຫຼາຍບອກ. ໄດ້ເຈັດຕາແລ້ວ ອີກຫ້າຕາ. ມຶງໄດ້ຄະແນນເທົ່າໃດ? ກູໄດ້ສາມ ເຈນໄດ້ສີ່. ວ້າຍ ປາ ສາມ ສາມ ສອງ ໜຶ່ງ. ດຽວ ແມ່ນອັນ ເອົາ 7 8. ປາ ເລກງາມມາກ. ງານຍາກ ງານຍາກ. ໄດ້ແລ້ວ 8 ລົບ 7 ໄດ້ 1 ລົບ 5 ໄດ້ 4 6 4 24. ເອີ ສີ່ເທົ່າແລ້ວ ສີ່ເທົ່າແລ້ວໃດ໋. ຢ່າໃຫ້ກູແພ້ປານນັ້ນ. ຕົກລົງ ສະຫຼຸບເຮົາແຂ່ງນຳກັນ ຫຼືສອງຄົນນີ້ແຂ່ງກັນ? ເອີ ພວກກູຍັງບໍ່ໄດ້ຄະແນນຊ້ຳ. ລ້າງສັດຕູ. ສາມ ສອງ ໜຶ່ງ. 4 5 6 7. ໄດ້ແລ້ວ. ອຸ້ຍ ເອົາບໍ່? ໃຫ້ເຂົາເອົາບໍ່? ອັນນີ້ 6 ລົບ 5 ໄດ້ 1 7 ລົບ 1 ໄດ້ 6 6 4 24. ເອີ ຄືເມື່ອກີ້ນີ້ແຫຼະ. ເຊີນ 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 ເຊີນ. ດຽວນີ້ເຫຼືອອີກສາມຕາ ອີກສາມຕາ ເຮົາຈະໄດ້ຕັດສິນຜົນ. ເອົາໄປເລີຍ ຖ້າແມ່ນລາງວັນ ເອົາໄປເລີຍ ເອົາໄປເລີຍ. ລາງວັນອອສກາ. ເອົາໄປ ໄດ້ແລ້ວ ເອົາໄປເລີຍ. ເອົາ ຕົບກ່ອນ. ເອົາ ເອົາ ມາ ເອົາໄປເລີຍ ເອົາໄປເລີຍ. 7 ລົບ 7 ລົບ 5 ໄດ້ 2. ເອີ ໃຫ້ອີບູນ ໃຫ້ອີບູນ. ເອີ ບູນເຮັດເລີຍ ບູນເຮັດເລີຍ. ຢ່າເອົາເຈົ້າຊະນະຫຼາຍ. ເອົາ ນີ້ເຂົາຕົບກ່ອນ ເຂົາຜິດ ເນາະ. ໄດ້ໜຶ່ງ ແລ້ວກໍລົບ 5 ໄດ້ 4 6 4 24. ໂອເຄ ໜຶ່ງ ສອງ ສາມ ສີ່ ໄປ ເກົ້າ ເຮີ້ຍ ໄດ້ແລ້ວ 9 ຫານ 9 ໄດ້ 1 ບວກ 5 ໄດ້ 6 6 4 24. ແບລັກແພນເທີ. ເອົາອີກແມ່ ເອົາອີກແມ່ ເອົາອີກ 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 ເອົາອີກ. ເອີ 8 3 24 ນີ້ ກູໄດ້ແລ້ວ. ອັນນີ້ 6 ໃຫ້ຢືມພິມເລີຍ. ລົບ 6 ໄດ້ 2 ບວກ 1 ໄດ້ 3 8 3 24. ເອີ ໂປເຕ້ຊະນະ. ເບິ່ງຕາກູກ່ອນ. ຄົນນີ້ ອ່ະ ສະຫຼຸບຜົນໄດ້ຢູ່ ໂປເຕ້ໄດ້ຢູ່ 7 ຄະແນນ ແລ້ວກະເຈນນີ້ຢູ່ 4 ຄະແນນ ສົມບູນໄດ້ 1 ຄະແນນ ແລ້ວພອຍກັບເປີ້ນສອງສ່ຽວນີ້ໄດ້ 0 ຄະແນນ. ບໍ່ສູ້ເພາະຂ້ອຍງາມ. ເກມໃຊ້ສະໝອງຫັ້ນນະ ຄົນອື່ນເຂົາເຈົ້າກະເຮັດໄດ້ແຫຼະ ແຕ່ວ່າຕັ້ງໃຫ້ອັນອີເຕ້ໄດ້ຊື່ໆ ເພາະອີ່ຕົນນາງ ນາງຍັງບໍ່ໄດ້ຊະນະຈັກເກມ. ໝູ່ກໍເລີຍແບບວ່າ ເອີ ອ່ອນໆໃຫ້ມັນຊະ ໃຫ້ມັນຊະນະໄປຊະ. ອອມມືບໍ່ມີຢູ່ຈິງເນາະ ໝູ່ທຸກຄົນຢາກຊະນະເບິດ ເບິ່ງໜ້າແຕ່ລະຄົນກໍຮູ້. ຄັນແຂ້ວອີໂປເຕ້. ບອກແລ້ວມັນຕ້ອງໃຊ້ສະໝອງອີ່ຫຼີເກມນີ້ ຮູ້ຜົນຕັ້ງແຕ່ຕອນແລກແລ້ວ. ຢ່າມານີ້. ໂອ້ຍ. ໂອເຄ ທຸກຄົນກໍຈົບກັນໄປແລ້ວເນາະ ກັບຄາດເກມຂອງເຮົາໃນມື້ນີ້ ເຊິ່ງວ່າເຮົາຈະມີຄາດເກມຢູ່ສາມ ສີ່ຣາວເນາະ ສອງຣາວທຳອິດຈະເປັນອູໂນນ້ອຍ ໜຶ່ງຣາວຕໍ່ມາຈະເປັນອູໂນໃຫຍ່ ແລ້ວກະເກມສຸດທ້າຍຂອງເຮົາກໍເປັນ 24 ເກມນັ້ນເອງເນາະທຸກຄົນ ເຊິ່ງວ່າຈະປະກາດຜູ້ຊະນະໃນແຕ່ລະເກມ. ເກມແລກໃຜຊະນະ ຈື່ບໍ່? ກູ. ເກມທີສອງຜູ້ໃດຊະນະ? ເປີ້ນ. ແມ່ນແລ້ວ. ແລະເກມທີສາມແມ່ນ ກູນີ້ ເຈນີ ເຈນີ ແລະເກມທີສີ່ແມ່ນໂປເຕ້ຊະນະເນາະ. ກູເດ້ ກູບໍ່ຊະນະ ລູເຊີ. ຂໍກຳລັງໃຈແດ່. ສຳລັບຜູ້ໃດທີ່ບໍ່ຊະນະກໍຕາມເນາະ ສະປອນເຊີໃຈໃຫຍ່ໃຈດີຂອງເຮົາໃນມື້ນີ້ກໍຄືຊັນເລີຟນັ້ນເອງເນາະ ກໍບໍ່ໄດ້ວ່າຊິນິ່ງນອນໃຈເລີຍ ເພາະວ່າທາງສະປອນເຊີເອງກໍບອກວ່າ ມີລາງວັນປອບໃຈໃຫ້ຜູ້ແພ້ນັ້ນເອງເນາະ. ແມ່ນ ຂໍກ້ອງແດ່ ອັນນີ້ກ້ອງຜູ້ຊະນະເນາະ. ຜູ້ແພ້ ເອົາໄປອັນໜຶ່ງ. ກໍຍັງມີຂອງຂວັນປອບໃຈໃຫ້ນ້ອງສົມບູນອັນໜຶ່ງເນາະທຸກຄົນ. ແລະມື້ນີ້ເນາະ ເຮົາກໍຈະພາກັນໄປພັກຜ່ອນແລ້ວເນາະ. ຢ່າລືມໄປຕິດຕາມ ຄວາມວຸ່ນວາຍ ເຟສບຸກເພຈກັບເພຈຢູທູບຂອງແບຣນຊັນເລີຟ ເປັນ ແມ່ນ 12 House ເນາະ. ສ່ວນເຟສບຸກຂອງເພິ່ນແມ່ນ ຊັນເລີຟພາສາອັງກິດກ່ອນ ແລ້ວກໍຄ່ອຍແມ່ນຊັນເລີຟພາສາລາວ. ແລະນອກຈາກນັ້ນ ຜູ້ໃດທີ່ມາຮອດນີ້ນະ ໃຜຢາກໃຫ້ພວກເຮົາເຮັດຄລິບຫຍັງ ຄໍແລັບຫຍັງກັນ ສາມາດຄອມເມັນມາໄດ້ເລີຍເດີທຸກຄົນ. ແລະສຳລັບຜູ້ໃດທີ່ວ່າຍັງບໍ່ຮູ້ວ່າຊ່ອງພວກເຮົາເປັນຈັ່ງໃດ ແບບສະໄຕຂອງແຕ່ລະຊ່ອງເປັນຈັ່ງໃດນະ ສາມາດໄປກົດຕິດຕາມຊ່ອງ 12 House ກັບຊ່ອງ V Channel ກັນໄດ້ເລີຍເດີທຸກຄົນ. ສຳລັບມື້ນີ້ພວກເຮົາຂໍຕົວລາໄປກ່ອນ ແລ້ວກໍຂອບໃຈຫຼາຍໆກັບສະປອນເຊີໃຫຍ່ຂອງເຮົາໃນມື້ນີ້ຄືຊັນເລີຟ. ຊັນເລີຟ.